ທ່ານຜູ້ຊົມທີ່ເຄົາລົບ, ຫຼັງຈາກໄດ້ເກີດເຫດການນັກຮຽນຕີກັນຢູ່ທີ່ໂຮງຮຽນສັງຫານໝູ່, ເຊິ່ງທາງທີມຂ່າວໂທລະພາບກ້ອງກົກເປົ້າຂອງພວກເຮົາກໍໄດ້ສົ່ງທີມຂ່າວຂອງພວກເຮົາລົງໄປຕິດຕາມສະຖານະການທີ່ເກີດຂຶ້ນ ເພື່ອທີ່ຈະນຳມາລາຍງານໃຫ້ກັບທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ຕິດຕາມການລາຍງານຈາກ ພອນສີ ສີຫາເຫດ ລາຍງານ. ໃນວັນທີ 13 ເດືອນ 13 2030 ໄດ້ມີເຫດການນັກຮຽນຕີກັນຢູ່ທີ່ໂຮງຮຽນສັງຫານໝູ່, ເຊິ່ງໄດ້ສ້າງຄວາມເສຍຫາຍໃຫ້ແກ່ການບໍລິໂພກຂອງອາຫານນັກຮຽນກຸ່ມນັ້ນຢ່າງໜັກໜ່ວງ. ສ່ວນສາເຫດທີ່ຕີກັນນັ້ນແມ່ນຍ້ອນການຍາດເຕົ້ານົມກັນ. ຕາມການສອບຖາມຈາກອາຈານທີ່ໃກ້ຊິດນັກຮຽນ, ເພິ່ນໄດ້ບອກວ່າ ທຳອິດນັກຮຽນເພິ່ນກໍນັ່ງນອນຫຼິ້ນຢູ່ດີໆ, ສ່ວນທ້າວສົມມານໄດ້ເກີດມີຄວາມຫິວໂຫຍຂຶ້ນຢ່າງຮຸນແຮງ, ຈຶ່ງໄດ້ໄປຈັບເອົາເຕົ້ານົມຂອງນາງເພັງສີ. ແຕ່ນາງເພັງສີຮູ້ໂຕທັນບໍ່ພໍໃຈ ຈຶ່ງເກີດມີການໃຊ້ຄວາມຮຸນແຮງເກີດຂຶ້ນ, ໂດຍນາງເພັງສີໄດ້ໂດດຫຍຸມຫົວທ້າວສົມມານ ເພື່ອຍາດເອົາເຕົ້ານົມຄືນມາ. ສຸດທ້າຍ ນາງເພັງສີກໍສາມາດຍາດເອົາເຕົ້ານົມຂອງລາວມາດູດດື່ມຢ່າງແຊບຊ້ອຍ, ເຊິ່ງເຫດການດັ່ງກ່າວນີ້ແມ່ນບໍ່ມີຜູ້ໃດໄດ້ຮັບບາດເຈັບ. ມາຍຸມາຍ້ວຍຖ່າຍພາບ, ພອນສີ ສີຫາເຫດ ລາຍງານ. ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບເຫດການດັ່ງກ່າວນີ້, ທາງທີມຂ່າວຂອງພວກເຮົາກໍຢາກຈະຝາກເຕືອນກັນໄວ້ກັບບັນດານ້ອງໆນັກຮຽນ, ບໍ່ຄວນທີ່ຈະເອົາເປັນແບບຢ່າງຕໍ່ກັບເຫດການທີ່ພວກເຮົາໄດ້ນຳມາສະເໜີໃນມື້ນີ້ນັ້ນ. ແລະ ກ່ອນຈະຈາກກັນໄປ, ທາງທີມຂ່າວຂອງພວກເຮົາກໍມີປະຊາສຳພັນດີໆ ຈາກຮ້ານແອດໄວບຸນຍົງຄອມ ສາຂາແຂວງຄຳມ່ວນ ແລະ ສາຂາແຂວງສະຫວັນນະເຂດນຳມາຝາກ. ສຳລັບທ່ານໃດທີ່ກຳລັງແນມຫາສິນຄ້າອຸປະກອນກ່ຽວກັບໄອທີແບບຄົບວົງຈອນ, ຢ່າລືມມາໃຊ້ບໍລິການນຳຮ້ານເພິ່ນໄດ້. ທາງຮ້ານຂອງເພິ່ນມີສິນຄ້າໄອທີຢ່າງຫຼວງຫຼາຍໃຫ້ທ່ານໄດ້ເລືອກໃຊ້, ບໍ່ວ່າຈະເປັນຄອມພິວເຕີ, ສະມາດໂຟນ ແລະ ອຸປະກອນເສີມຕ່າງໆກ່ຽວກັບໄອທີ. ນອກຈາກນີ້, ທາງຮ້ານເພິ່ນຍັງມີລະບົບຮັກສາຄວາມປອດໄພນຳອີກ, ເຊັ່ນ ປະຕູມໍເຕີ, ກ້ອງວົງຈອນປິດ, ປະຕູເລື່ອນອັດຕະໂນມັດ ແລະ ນອກຈາກນີ້, ພວກເຮົາຍັງມີບໍລິການຫຼັງການຂາຍ, ຮັບສ້ອມແປງສິນຄ້າໄອທີທຸກຊະນິດ. ທ່ານໃດສົນໃຈຕິດຕໍ່ໄດ້ທີ່ສາຂາແຂວງຄຳມ່ວນ, ຕັ້ງຢູ່ບ້ານນາໂບ, ເມືອງທ່າແຂກ, ແຂວງຄຳມ່ວນ, ໂທ 030 999 4633, ສາຂາແຂວງສະຫວັນນະເຂດ, ຕັ້ງຢູ່ບ້ານໄຊຍະພູມ, ນະຄອນໄກສອນ, ແຂວງສະຫວັນນະເຂດ, ໂທ 041 212 460.